ເຫັນບໍ່ລະ? ນີ້ແຫຼະ ສຳລັບເລື່ອງລາວກໍມັນເປັນແບບນີ້ແຫຼະ ມັນຍ້ອນການປົກຄອງ ມັນຍ້ອນລະບອບອັນນີ້ເຂົ້າມາຄອງເມືອງແລ້ວ ກົດໝາຍກໍບໍ່ເປັນກົດໝາຍ ລັດຖະບານກໍບໍ່ເປັນລັດຖະບານ ສັງຄົມກໍເລີຍເປື່ອຍປ່ຽນໄປ ຕັ້ງແຕ່ມາທຳອິດ ຕັ້ງແຕ່ມາຮອດ ຕັ້ງແຕ່ເຂົ້າມາປົກຄອງທຳອິດນັ້ນ ເຄັ່ງຄັດ ຜູ້ໃດນຸ່ງເຂີນ ຜູ້ໃດນຸ່ງບໍ່ງາມ ຜູ້ໃດບໍ່ນຸ່ງແບບປະເພນີ ຜູ້ໃດກິນຟຸມເຟືອຍ ຜູ້ໃດມອມເຫຼົ້າກິນຢາ ຈັບໄປເຂົ້າຄຸກເບິດ. ນີ້ແຫຼະ ຈັບໄປເຂົ້າຄຸກເບິດ ແລ້ວປາບປາມໄປດອນທ້າວດອນນາງ. ກໍຊິເປັນຈັ່ງຊັ້ນແຫຼະ ນ້ອງທະນາພອນ. ຍາກຈົນ ຈົນວ່າໄປບໍ່ໄດ້ຕິເບາະ ເທົ່ານັ້ນນະ. ຈັກໜ້ອຍກໍເບິດແຫຼະ ເຂົາປອກລອກໄປເບິດແລ້ວ. ຕັ້ງແຕ່ກ່ອນມັນປາບປາມ ມັນຫາເລື່ອງໃສ່ວ່າເປັນສັງຄົມ ສັງຄົມເປື່ອຍເຫຍື່ອຍ ສັງຄົມສົກກະປົກ ສັງຄົມເນົ່າເໝັນ. ດຽວນີ້ພວກມັນເນົ່າເໝັນພິລຶກພິລ້ຳ. ມັນເນົ່າເໝັນຈົນວ່າບໍ່ຈັກຊິເວົ້າ ບໍ່ຈັກຊິເລົ່າຫັ້ນແຫຼະ. ມັນບໍ່ຈັກຊິເວົ້າຊິເລົ່າ ຍ້ອນຫຍັງ? ຍ້ອນວ່າມັນເລິກແລ້ວ ມັນເປື້ອນແຮງແລ້ວ ມັນບໍ່ຈັກຊິປຽບທຽບແລ້ວຄູ່ມື້ນີ້. ສະບາຍດີ ນິຊາຕາ. ຄົນລາວເຮົາກະເຫັນຈັ່ງຊີ້ແລ້ວ ກະພໍເຂົ້າໃຈແລ້ວ ຕ້ອງແກ້ໄຂດ້ວຍການເມືອງ ແກ້ໄຂດ້ວຍເສລີພາບ. ດຽວນີ້ເຮົາກະມີບົດບາດຂຶ້ນມາໃນເວທີໂລກ. ຄົນລາວເຮົາຕ້ອງໃຫ້ການສະໜັບສະໜູນທັງໃນ ແລະ ນອກ ຫາທາງອອກເພື່ອແກ້ໄຂບັນຫາຂອງລາວໃນອະນາຄົດ. ສ້າງເສດຖະກິດ, ພັດທະນາການເມືອງ, ພັດທະນາການປົກຄອງ, ເປີດໃຫ້ລາວມີເສລີພາບ, ຫາຄົນດີມາປົກຄອງ, ເລືອກເອົາຄົນດີມານັ່ງປົກຄອງເມືອງ. ຄົນຊົ່ວເຫຼົ່ານີ້ນັ້ນບໍ່ສົມຄວນຢູ່ໃນອຳນາດ. ນີ້ ທີ່ມັນຄວນຈະເປັນ ທີ່ມັນຄວນຈະໄປ. ແຕ່ມັນຈະເຮັດໄດ້ຈັ່ງໃດ? ເຮັດໄດ້ຍ້ອນຄົນລາວເຮົາເວົ້າຄວາມດຽວກັນ, ເຫັນໄປໃນທິດທາງດຽວກັນ, ພ້ອມກັນ, ສາມັກຄີກັນ, ເປັນໜຶ່ງດຽວກັນ, ຈະເຮັດໄດ້. ດັ່ງໃນປັດຈຸບັນນີ້ ອີຣານກຳລັງປ່ຽນ. ອີຣານນັ້ນ ການກະກຽມຂອງເຈົ້າປາລາວີ Prince ປາລາວີນີ້ນະ ກຳລັງເຕົ້າລວມຄົນອີຣານທົ່ວໂລກ ແລະ ທ້ອນໂຮມຄົນອີຣານທົ່ວໂລກ. ເຫັນບໍ່ລະ? ເຕົ້າໂຮມກັນ. ລຸງຮູ້ ຢູ່ໃນປາກຊັນ ຢູ່ໃນທ່າແຂກ ຮູ້ ລຸງຮູ້ ລຸງຮູ້ຈັກ ເຄີຍເຫັນຢູ່ໃນນະຄອນພະນົມເທື່ອໜຶ່ງເນາະ ສີຍ້ອນລຸງຮູ້. ແຕ່ວ່າຕອນນີ້ລາວໄປຢູ່ໃສ ເສຍຊີວິດແລ້ວບໍ່ ຫຼືວ່າແນວໃດ ບໍ່ຮູ້ຈັກ. ໝູ່ຂອງລຸງກໍຢູ່ໃນກຸ່ມຂອງສີຍ້ອນຜູ້ໜຶ່ງ ເປັນນາຍໝໍໝໍນັ້ນນະ. ລຸງພໍ້ຢູ່ທັດ ຢູ່ນະຄອນພະນົມ ຢູ່ຄຸ້ມບ້ານໃຕ້ ພໍ້ເທື່ອໜຶ່ງ. ດັ່ງນັ້ນພີ່ນ້ອງ ທາງອອກຂອງຄົນລາວຄືຫາທາງອອກດ້ວຍກັນ. ທາງໃນກໍຮ່ວມມື, ທາງນອກກໍຮ່ວມມື. ເຮົາມີໂອກາດແລ້ວ, ບົດບາດເຮົາມີແລ້ວ, ຜູ້ນຳເຮົາມີແລ້ວ, ທິດທາງເຮົາມີແລ້ວ, ນະໂຍບາຍເຮົາມີແລ້ວ, ການເງິນການທອງເຮົາກໍມີແລ້ວ. ມະຫາອຳນາດພ້ອມຈະໃຫ້ຄວາມຮ່ວມມື. ພຽງແຕ່ຄົນລາວຕ້ອງການ, ພຽງແຕ່ຄົນລາວຢາກໄດ້, ຮ່ວມໄມ້ຮ່ວມມືກັນຮຽກຮ້ອງ, ອັນນີ້ມັນຈະເກີດຂຶ້ນ. ຮ່ວມກັບສະຖານະການ, ສະພາບການຂອງໂລກໃນປັດຈຸບັນນີ້, ອີຣານແຕກແຖວກັນແລ້ວ, ໄດ້ຍິນວ່າສົ່ງຜູ້ເຈລະຈາໄປແລ້ວ. ຍ້ອນຫຍັງ? ເພາະວ່າອີຣານຍຶດອຳນາດກັນ, ປະຕິວັດກັນ. ມັນຈະເກີດຫຍັງຂຶ້ນໃນປະເທດອີຣານ? ແປວ່າມັນຈະບໍ່ເໝືອນເດີມແລ້ວ. ອີຣານຈະມີການປ່ຽນແປງ. ເຖິງແມ່ນວ່າມັນຈະມີພວກ IGG ນີ້ນະ, IRGG ນີ້ນະ, IRGC ແໝ, ຈະແມ່ນມັນເວົ້າຍາກພວກນີ້ນະ, IRGC. ແຕ່ວ່າມັນຈະຢູ່ບໍ່ໄດ້ນານ. ອີຣານຈະມີການໂຄ່ນລົ້ມ, ມີການປະຕິວັດຂຶ້ນ, ມີການລົ້ມລ້າງຂຶ້ນ, ມີການແບ່ງອຳນາດຂຶ້ນ ເພື່ອຈະຮ່ວມມືກັບພູມິພາກ, ກັບຕາເວັນອອກກາງ. ດຽວນີ້ຢູເຄຣນມາມີບົດບາດ ເຂົ້າໄປຊ່ວຍທະຫານອາເມລິກາ, ຄວາມສຳພັນອາເມລິກາກັບຢູເຄຣນດີຂຶ້ນໃນຕອນນີ້, ສະພາບການຂອງຢູເຄຣນດີຂຶ້ນໃນປັດຈຸບັນນີ້. ຢູໂຣບສະໜັບສະໜູນຢູເຄຣນເປີດແປນຂຶ້ນ. ອາເມລິກາກໍຈະຮ່ວມມືໃນການແກ້ບັນຫາຢູເຄຣນໃນອະນາຄົດ, ຫຼັງຈາກຄິວບາ ແລະ ຫຼັງຈາກອີຣານແລ້ວ. ເຫັນບໍ່ລະ? ດັ່ງນັ້ນ ອາເມລິກາໄດ້ຢູເຄຣນມາຊ່ວຍເຫຼືອໃນການຕໍ່ຕ້ານກັບໂດຣນຊາຮິດ. ມັນຈະລົດງົບປະມານໃນການປົກປ້ອງເຮືອຂອງອາເມລິກາ, ປົກປ້ອງຖານທັບ ຫຼື ສະໜາມບິນອາເມລິກາໃນຊາອຸດີອາຣາເບຍ ຫຼື ໃນບາເຣນ, ກາຕາ. ໃນປະເທດຕາເວັນອອກກາງ. ຢູເຄຣນມີບົດບາດ, ສະບາຍດີ ໂອໂປບານາ, ມີບົດບາດຫຼາຍທີ່ສຸດໃນຕອນນີ້ ແລ້ວກໍໄດ້ຜົນທີ່ສຸດ. ຢູເຄຣນເຮັດສິ່ງທີ່ໂລກງຶດ, ໂລກງຶດ. ອາເມລິກາກໍຄິດບໍ່ເຖິງ. ສະໄໝກ່ອນ ໂດນັລ ທຣຳ ກັບ ເຈດີ ແວນ ເວົ້າວ່າ ເຊເລັນສກີ you have no card, ບໍ່ມີໄພ້ໃນມື. ການດູໝິ່ນປະໝາດເຊເລັນສກີຄາວນັ້ນ, ເຊເລັນສກີກໍກັ້ນໃຈ, ອົດໃຈເອົາ, ອົດທົນເອົາ, ເພາະບໍ່ຢາກຕັດສຳພັນກັບອາເມລິກາ. ເພາະອາເມລິກາກໍມີບຸນຄຸນໃຫ້ Storm Shadow, ໃຫ້ JDAM, ໃຫ້ອາວຸດ, ໃຫ້ Javelin. ດຽວນີ້ເຂົາບໍ່ຈຳເປັນຕ້ອງໃຊ້ Javelin ແລ້ວ. ຄົນຢູເຄຣນບໍ່ໄດ້ໃຊ້ Javelin ແລ້ວ, ບໍ່ຈຳເປັນ, ບໍ່ໄດ້ປະເຊີນໜ້າແທ້ໆ ບໍ່ໄດ້ໃຊ້. ເພາະລູກໜຶ່ງກໍຫຼາຍພັນລູກ, ຫຼາຍພັນບາດ, ຫຼາຍພັນໂດລາ. ລູກໜຶ່ງບໍ່ແມ່ນ 60,000 ໂດລາພຸ້ນບໍ? ດັ່ງນັ້ນ ດຽວນີ້ຢູເຄຣນໃຊ້ຫຍັງ? ໃຊ້ໂດຣນຈັດການກັບລົດຖັງລົດຊາ ໂດຍບໍ່ຈຳເປັນຕ້ອງໃຊ້ຄົນ. ຄົນບັງຄັບໄປທຳລາຍໄດ້. ລົດຖັງລົດຊາຕ້ອງຕາຍຢູ່ໃນສະໜາມລົບ, ຕາຍແບບອັນບູຊາທົ່ງນາຢູ່ນັ້ນ. ທະຫານລາວແດງທີ່ສົ່ງໄປລົບຮ່ວມກັບຣັດເຊຍນະ ເຂົາກໍຈັບໄດ້, ເຂົາກໍຂັງໄວ້ຢູ່ໃນຢູເຄຣນນັ້ນແຫຼະ. ພວກຕາຍເຂົາກໍຖິ້ມສົບຢູ່ຫັ້ນແຫຼະ, ຕາຍເນົ່າຢູ່ທົ່ງນາເປັນປຸຍຫັ້ນແຫຼະ. ລາວແດງ ພວກເຈົ້າຄົນລາວຟັງເອົາເດີ, ຜູ້ໃດຢາກໄປ, ຜູ້ໃດຢາກໄປຊ່ອຍຣັດເຊຍໄປເດີ, ຢາກໄປຕາຍເປັນປຸຍໃນທົ່ງນາຂອງຢູເຄຣນກໍໄປ. ດຽວນີ້ຢູເຄຣນສົ່ງຄົນ, ສົ່ງນັກຊ່ຽວຊານມາຊ່ອຍປະເທດຊາອຸດີອາຣາເບຍ, ມາຊ່ອຍອາເມລິກາໃນສະໜາມບິນອາເມລິກາ, ແລ້ວບິນຂຶ້ນໄປຕອບໂຕ້ກັບຊາຮິດ ໄດ້ຜົນຢ່າງເກີນຄາດ. ນີ້ ອາເມລິກາໄດ້ເຊັນສັນຍາກັບປະເທດ ກັບເຊເລັນສກີ ໃນການຮ່ວມມືກັນພັດທະນາກ້າວໜ້າຂຶ້ນໄປອີກ. ຄວາມສຳພັນຂອງເຊເລັນສກີກັບອາເມລິການັ້ນ ຍັງຕໍ່ຍືດຍາວກັນໄປ ບໍ່ໄດ້ຂາດ. ເຖິງຈະມີການຖົກຖຽງກັນໃນຄາວນັ້ນ ກໍສຳພັນດີຂຶ້ນ, ຄືບໜ້າຂຶ້ນ. ແຄລອກ, ນາຍພົນແຄລອກ, ບໍລິສັດຂອງນາຍພົນແຄລອກໄປເຊັນສັນຍາກັບຢູເຄຣນ ແລ້ວຕໍ່ການພົວພັນຫາໂດນັລ ທຣຳ. ນີ້ ຢູເຄຣນເຂົາເກັ່ງບໍ່ ໃນການທູດການເມືອງ ແລະ ການເຈລະຈາ, ການຕໍ່ລອງ? ນີ້ ໃນການຕໍ່ລອງເຫຼົ່ານັ້ນ. ໂອເຄ. ດັ່ງນັ້ນພີ່ນ້ອງ ການຕໍ່ລອງເຫຼົ່ານັ້ນ ຢູເຄຣນໄດ້ປະໂຫຍດ ໄດ້ບົດບາດຢູ່ໃນເວທີໂລກ ແລ້ວແຖວຢູໂຣບກໍເຊັນສັນຍາກັນເບິດ, ອັງກິດເຊັນສັນຍາກັນກັບຢູເຄຣນ ສ້າງອາວຸດດ້ວຍກັນ ແລະ ເປັນໂຮງຮຽນ ເປັນບົດຮຽນໃນດ້ານສົງຄາມ ທີ່ຕໍ່ສູ້ກັບມະຫາອຳນາດທີສອງຂອງໂລກ ດ້ວຍທະຫານເລັກນ້ອຍ ດ້ວຍປະເທດນ້ອຍໆ ສາມາດຢັນປະເທດໂຊວຽດຣັດເຊຍໄດ້ມາເຖິງ 5 ປີ. ໂລກເຂົາງຶດ ໂລກເຂົາບໍ່ເຊື່ອເລີຍ. ນີ້ ເປັນໄປບໍ່ໄດ້. ແຕ່ວ່າຢູເຄຣນເຮັດໃຫ້ໄດ້ ເປັນໄປໄດ້. ນີ້ຄືບົດບາດຂອງຄົນຢູເຄຣນ ມີຄວາມປາດເປື່ອງ ມີຄວາມກ້າຫານ. ຈາກທີ່ເຮົາກັງວົນຢ້ານຢູເຄຣນພ່າຍແພ້ ເຮົາບໍ່ມັກຣັດເຊຍຄາວນັ້ນ, ຂ່າວຂອງເຮົານີ້ເຂັ້ມຂຸ້ນເລື່ອງຣັດເຊຍກັບຢູເຄຣນ. ແຕ່ໃນຕອນນີ້ເກືອບຈະລືມຮອດຢູເຄຣນພີ່ນ້ອງ. ແຕ່ຢູເຄຣນຍັງປ່ຽມລົ້ນດ້ວຍຄວາມຊອບທຳ, ມີຄວາມຊອບທຳຂຶ້ນໄປເລື້ອຍໆໃນການຕໍ່ສູ້. ນີ້ຄືບົດຮຽນ ຈະຕ້ອງບັນທຶກໄວ້ໃນປະຫວັດສາດວ່າ ຢູເຄຣນໄດ້ສ້າງບົດບາດສຳຄັນໃນປະຫວັດສາດຂອງໂລກ. ເນີ້ຍ ໃນບົດບາດຂອງໂລກ. ດັ່ງນັ້ນພີ່ນ້ອງ ພວກເຮົາຈະຕ້ອງຮ່ວມມືກັນ, ຄວາມສາມັກຄີ, ຄວາມເຂັ້ມແຂງຂອງຢູເຄຣນນັ້ນ ມາຈາກຄວາມສາມັກຄີ, ມາຈາກຄວາມເສຍສະຫຼະ, ມາຈາກຄວາມກ້າຫານ, ມາຈາກຄວາມສະຫຼາດປາດເປື່ອງ, ມາຈາກຄວາມເອົາຈິງເອົາຈັງ ຈັ່ງໄດ້ໄຊຊະນະ. ດັ່ງນັ້ນປະເທດລາວເຮົາມີໂອກາດ, ປ່າດົງພົງໄພ ປ່າໄມ້ ດິນດອນຕອນຫຍ້າ ລາວແດງຄວບຄຸມ, ມັນຄຸມບໍ່ໄດ້ດອກ. ຖ້າຢູ່ໃນທ້ອງຖິ່ນ ເຮົາຈັດການກັບລູກແຫຼ່ງຕີນມືມັນໄປແລ້ວ ມັນກະເບິດພີ່ນ້ອງ. ລູກແຫຼ່ງຕີນມືມັນໄປແລ້ວເບິດ. ຖ້າຄົນລາວຫາກເຂົ້າໃຈແລ້ວ ບໍ່ໄປຮັບໃຊ້ມັນ ມັນກະເບິດ. ຮູ້ຈັກວ່າຮັບໃຊ້ກະແມ່ນຮັບໃຊ້ໂຈນ. ຈະຢູ່ໄປເຮັດຫຍັງ? ເປັນໄມ້ມືໃຫ້ໂຈນ ກັບແກ້ໄຂເພື່ອຕົວເອງນີ້ເອົາອັນໃດ? ກໍຕ້ອງເພື່ອຕົວເອງເນາະ. ຕຽມພ້ອມໄວ້ເດີ. ຂ້າພະເຈົ້າວ່າມັນຈະເກີດບໍ່ນານດອກ ເພາະວ່າຈີນກັບຍີ່ປຸ່ນປະເຊີນໜ້າກັນແລ້ວ. ຈີນນີ້ຢາກຍຶດເອົາເບິດໃນທະເລຈີນໃຕ້ ເກາະປາຣາແຊວຕ່າງໆເປັນຂອງມັນ. ມັນລຸກລານຟີລິບປິນ, ລຸກລານຍີ່ປຸ່ນ, ລຸກລານເກົາຫຼີ, ລຸກລານໄຕ້ຫວັນ. ນີ້. ດັ່ງນັ້ນເທື່ອໜ້າຂ້າພະເຈົ້າໄປນີ້ຈະໄປແວ່ໄຕ້ຫວັນ, ຈະໄປໄຕ້ຫວັນ, ຈະໄປສຶກສາໄຕ້ຫວັນຈັກໄລຍະໜຶ່ງ. ຖ້າມີໂອກາດຈະໄປສຶກສາໄຕ້ຫວັນ. ຢາກເຫັນໄຕ້ຫວັນ. ໃນເອເຊຍທີ່ຂ້າພະເຈົ້າຢາກເຫັນແມ່ນປະເທດໄຕ້ຫວັນນີ້ ຂ້າພະເຈົ້າຢາກເຫັນ. ຢາກມີການພົວພັນກັບທູດໄຕ້ຫວັນ. ຢາກປະສານງານກັບທູດໄຕ້ຫວັນວ່າ ມັນຢູ່ກັນຈັ່ງໃດດອນອັນນີ້. ຂ້າພະເຈົ້າຊິໄປສຶກສາເລື່ອງໄຕ້ຫວັນ ວ່າຖ້າເຂົາບໍ່ເກັ່ງເຂົາຢູ່ໄດ້ຈັ່ງໃດ? ເຂົາຕ້ອງເກັ່ງລະແມ. ເຫັນບໍ່ລະ? ຂ້າພະເຈົ້າວ່າເຂົາເກັ່ງ. ເຂົາຈັ່ງຢູ່ລອດ. ເພາະປະເທດຈີນນີ້ມັນໃຫຍ່ເດ້ ຫຼາຍພັນລ້ານຄົນ, 1,500 ລ້ານຄົນ ກັບຄົນບໍ່ພໍເທົ່າໃດລ້ານນີ້ນະ. ແລ້ວມັນສູ້ກັນໄດ້ຈັ່ງໃດ? ມັນຢືນຢູ່ໄດ້ຈັ່ງໃດ ໃນເກາະໃນດອນນັ້ນ? ສະແດງວ່າໄຕ້ຫວັນນີ້ຕ້ອງມີອາວຸດສຳຄັນ, ຕ້ອງມີຄວາມກ້າຫານ ຈັ່ງຕໍ່ລອງ ຈະຕໍ່ຕ້ານກັບຈີນໄດ້. ເຮົາຕ້ອງສຶກສານຳໄຕ້ຫວັນເໝືອນກັນພີ່ນ້ອງ. ນີ້ ຫຼັງຈາກໄປໄຕ້ຫວັນແລ້ວ ຂ້າພະເຈົ້າກໍຊິໄປຍີ່ປຸ່ນ ຫຼືໄປຍີ່ປຸ່ນແລ້ວມາໄຕ້ຫວັນ. ອັນນີ້ຕ້ອງໄປ ຢູ່ໃນເປົ້າໝາຍທີ່ຂ້າພະເຈົ້າຢາກໄປ. ຖ້າວ່າມີການສະໜັບສະໜູນ ຍິ່ງແຮ່ງຢາກໄປ ພີ່ນ້ອງ. ຢາກໄປສຶກສາ